ເຄ ມື້ນີ້ຈະມາແນະນຳວິທີການຂຽນຂໍ້ຄວາມໃນ Microsoft Word ຫຼັງຈາກນັ້ນກໍໄປຕັດເປັນຮູບພາບ ເພື່ອທີ່ຈະໄປໂພສໃນ YouTube ຫຼືວ່າໄປເຮັດເປັນຮູບ JPEG ຫຼືວ່າເຮັດເປັນຮູບໂຟໂຕ້ຢ່າງອື່ນໄດ້ສະບາຍເນາະ. ກ່ອນອື່ນຕ້ອງເຂົ້າໄປໃນ Microsoft Word ກ່ອນ. ລໍຖ້າແປັບໜຶ່ງ. ໂອເຄ ຂຶ້ນມາແລ້ວ. ຫຼັງຈາກຂຶ້ນມາ ສົມມຸດວ່າເຮົາຕ້ອງການທີ່ຈະສ້າງຄຳຂວັນ ຫຼືຈະສ້າງອັນໃດອັນໜຶ່ງຂຶ້ນມາ ກ່ຽວກັບຄວາມຮັກຊະ ກໍແລ້ວໄປ. ໂອເຄ ສົມມຸດວ່າເຮົາຈະຂຽນເອົາຕົວນີ້ ນີ້ໃຫ້ມາເບິ່ງຕົງຂໍ້ມູນຮູບແບບເນາະ ໃຫ້ຄລິກເຂົ້າໄປເບິ່ງນີ້ ປັບ ອັນນີ້ເຮົາສາມາດປັບຂະໜາດຂອງຕົວນີ້ໄດ້ເນາະ. ສົມມຸດຈະເອົາແບບໃດ ເຮົາກໍເລືອກເອົາເນາະ. ສົມມຸດວ່າເຮົາຕ້ອງການທີ່ຈະເອົາແບບນີ້ ຄລິກເຂົ້າໄປເລີຍ. ຫຼັງຈາກນັ້ນໃຫ້ຄລິກຂວານະ ເພື່ອທີ່ຈະເພີ່ມຂໍ້ຄວາມ ໃຫ້ເບິ່ງຕົງນີ້ ເພີ່ມຂໍ້ຄວາມນະ ແລ້ວກໍພິມຂໍ້ຄວາມຂ້າງໃນເຂົ້າໄປໄດ້ເລີຍ. ສົມມຸດວ່າຈະບອກວ່າ The more I see you, the I love you. ໂອເຄ ສົມມຸດວ່າເຮົາຕ້ອງການທີ່ຈະຂຽນຕົວນີ້ເປັນຂໍ້ຄວາມຂ້າງໃນເນາະ ຈະຂຽນຄຳວ່າ The more I see you and the more I love you ປະມານນີ້. ຫຼັງຈາກນັ້ນເຮົາກໍຄລິກປັບຂະໜາດຂອງມັນກ່ອນ ວ່າເຮົາຢາກໄດ້ຟອນແບບໃດ ເຮົາກໍເລືອກເອົາ. ໂອເຄ ເອົາຕົວນີ້ລະກັນ ແລ້ວກໍເລືອກຂະໜາດວ່າຕ້ອງການໃຫຍ່ຂະໜາດໃດ. ໂອເຄ ສົມມຸດວ່າຕ້ອງການປະມານນີ້. ໂອເຄ ຂະຫຍັບຂະຫຍາຍໄດ້ ກົດ Enter ລົງໄດ້. ສົມມຸດວ່າຕ້ອງການຕົວນີ້ ແລ້ວກໍທຳການປ່ຽນສີ ເປັນສີຂຽວ. ໂອເຄ ສົມມຸດຢ່າງນີ້. ໂອເຄ ຖ້າບໍ່ຊັດເຈນກໍທຳການໃຫ້ພິມເອົາຕົວໜາ. ໂອເຄ ເອົາ 24. ໂອເຄ 24 ໜ້າຈະຊັດເຈນກວ່າ. ຫຼັງຈາກທີ່ເຮົາໄດ້ຮູບທີ່ຕ້ອງການ ຫຼັງຈາກທີ່ເຮົາແຕ່ງລຽບຮ້ອຍ ໄດ້ຮູບທີ່ຕ້ອງການ ພໍໃຈລຽບຮ້ອຍແລ້ວ ໃນບ່ອນນີ້ເນາະ ໃຫ້ເຮົາກໍວາງໜ້າແບບນີ້ເນາະ ໃຫ້ກົດ ບໍ່ໃຫ້ມີແບບນີ້ເນາະ ມັນຊິມີແບບວົງກົມແບບນີ້ ບໍ່ໃຫ້ມີເນາະ ໃຫ້ຄລິກບ່ອນອື່ນ ບ່ອນຫ່າງຈາກມັນລະ ຄລິກແບບນີ້ເນາະ. ອັນນີ້ມັນຈະມີອັນນີ້ນີ້ ເວລາຖ້າວ່າເຮົາໄປກັອບປີ້ໄປອັນນັ້ນນີ້ ມັນອາດຈະຕິດ ເຮົາຕ້ອງຄລິກຢູ່ໃກ້ໆເນາະ ອາດຈະຢູ່ ໂອເຄ ຢູ່ໃກ້. ຫຼັງຈາກນັ້ນໃຫ້ກັອບປີ້ອັນນີ້ເນາະ ວິທີກັອບປີ້ອັນນີ້ຄືໃຫ້ກົດ Control ຄືທາງດ້ານຊ້າຍມືເນາະ ທາງດ້ານຊ້າຍມືຈະມີ CTRL ເນາະ Control ແລ້ວກໍມີທາງດ້ານຂວາມືເນາະ ຄືຈະມີປຸ່ມທາງເທິງສຸດ ຂວາມືເຂົາຈະຂຽນຄຳວ່າ PRTSC ເນາະ ແລ້ວກະ SYSRQ ເນາະ ໃຫ້ກົດ Control ແລ້ວກໍກົດທາງຂວາມືທີ່ບອກເມື່ອກີ້ນີ້ ປາບ ບາດໜຶ່ງເນາະ. ຫຼັງຈາກນັ້ນໃຫ້ເຂົ້າມາຢູ່ບ່ອນ Start ເນາະ ຄລິກ Start ເນາະ ໃຫ້ຂຶ້ນຄຳວ່າ Paint ໃຫ້ເບິ່ງຄຳວ່າ Paint ຕົວນີ້ເນາະ. ແຕ່ວ່າບາງຄົນມັນຈະບໍ່ຂຶ້ນມານີ້ ຖ້າບໍ່ເຄີຍໃຊ້ມັນຈະບໍ່ຂຶ້ນບ່ອນນີ້ເນາະ ໃຫ້ລົງມາເລືອກບ່ອນ All Program ເນາະ ຄລິກ. ຫຼັງຈາກນັ້ນໃຫ້ຂຶ້ນມາເລືອກບ່ອນນີ້ Accessory ເນາະ ແລ້ວກໍຄລິກເຂົ້າໄປ ເລືອກເມນູເນາະ ມັນຈະມີຢູ່ໃນນີ້ເນາະ ມັນກໍຈະຢູ່ບ່ອນນີ້ເນາະ ກໍຄລິກເຂົ້າໄປເລີຍ. ໂອເຄ ຫຼັງຈາກທີ່ມາໜ້ານີ້ລຽບຮ້ອຍເນາະ ໃຫ້ຄລິກເຂົ້າບ່ອນນີ້ເນາະ ມັນຈະມີຄຳວ່າ Paste ຕົວນີ້ເນາະ. ອັນນີ້ Paste From ນີ້ກໍຖ້າຄລິກຕົວນີ້ເຂົ້າໄປເລືອກໃນຄອມພິວເຕີ ຖ້າຄລິກຕົວນີ້ແມ່ນໝາຍຄວາມວ່າທີ່ເຮົາກັອບປີ້ເມື່ອກີ້ນີ້ເນາະ ຄລິກຕົວນີ້ປັບ ມັນກໍຈະມານີ້ ມາລຽບຮ້ອຍນັ້ນ. ຫຼັງຈາກນັ້ນເຮົາຕ້ອງການທີ່ຈະເອົາຕົວນີ້ເນາະ ເຮົາຕ້ອງການທີ່ຈະຕັດມັນແບບງ່າຍໆ ເລືອກມັນເລື່ອນຂຶ້ນມາ ຕ້ອງການທີ່ຈະຕັດເອົາສ່ວນໃດຂອງມັນ ໃຫ້ຄລິກບ່ອນນີ້ເນາະ Select ເລືອກ Select ແລ້ວກໍເລືອກຕົວນີ້ເນາະ. Rectangular Selection ເນາະ ໃຫ້ຄລິກເຂົ້າໄປ. ຫຼັງຈາກນັ້ນໃຫ້ປະມານ ໃຫ້ກົດທາງຂວາມືເນາະ ໃຫ້ກົດ ຢ່າປ່ອຍເນາະ ໃຫ້ກົດລາກເຂົ້າໄປເລີຍ ລາກເຂົ້າມາ ລາກ ປະມານ ສົມມຸດເຮົາຕ້ອງການສ່ຳນີ້ເນາະ ໃຫ້ວາງ. ຫຼັງຈາກນັ້ນໃຫ້ຄລິກຂວາ ເລື່ອນລົງ Crop ເນາະ ແລ້ວກໍຄລິກທາງຊ້າຍ ປັບ ມັນຈະຕັດ ແລ້ວກໍຕັດໃໝ່ຕາມເໝາະສົມທີ່ຕ້ອງການ ໃຫ້ຕ້ອງການແບບໃດ. ຫຼັງຈາກນັ້ນກໍເຮັດຄືເກົ່າຫັ້ນແຫຼະ ຕັດ ເຮັດແບບນີ້ ຕັດ ໂອເຄ ໂອ້ ໂອເຄ ວ່າ ແລ້ວກໍຕັດ ໂອເຄ. ສົມມຸດວ່າເຮົາຕ້ອງການທີ່ຈະຂຽນຂໍ້ມູນເພີ່ມເຕີມຢູ່ບ່ອນນີ້ກໍເຮັດໄດ້ເນາະ ເຮົາສາມາດທີ່ຈະເຂົ້າໄປຄລິກບ່ອນນີ້ A ຂຽນຄຳວ່າ A ຕົວນີ້ເນາະ ອັນນີ້ຈະເປັນພວກທີ່ເຂົາແຕ້ມເນາະ ວາດແມ່ນຫຍັງຕ່າງໆ ເອົາຕົວນີ້ ອັນນີ້ເປັນລົບ ນີ້ ເອົາຕົວນີ້ມາລົບເນາະ ຄລິກເຂົ້າໄປ ມັນກໍຈະເປັນລັກສະນະນີ້ເນາະ ລັກສະນະນີ້ ເຮົາຈະຂຽນຄຳວ່າ buy buy me ຊີ້ກໍໄດ້ ໂອເຄ ຍົກຕົວຢ່າງ ເຮົາຈະຂຽນ buy me ທີນີ້ເຮົາຈະຂຽນ buy me ເນາະ ກໍຮຽບຮ້ອຍ ອັນນີ້ກໍເປັນພວກສີ ປ່ຽນສີ ຕ້ອງ copy ພໍປ່ຽນສີກໍຈະຮຽບຮ້ອຍ. ຖ້າເຮົາຄລິກຂ້າງນອກປຸບ ອັນນີ້ມັນກໍຈະແກ້ໄຂບໍ່ໄດ້ແລ້ວເນາະ ແຕ່ວ່າຕອນນີ້ຍັງຢູ່ໃນວົງສີ່ຫຼ່ຽມນີ້ ສາມາດທີ່ຈະແກ້ໄຂໄດ້ເນາະ. ແລ້ວກໍຈະເພີ່ມຂະໜາດກໍຢູ່ດ້ານນີ້ ອັນນີ້ກໍເປັນຕົວໜາເນາະ ອັນນີ້ກໍເປັນຕົວໜັງສືທີ່ມັນອັນນັ້ນ. ສົມມຸດວ່າເຮົາຕ້ອງການທີ່ຈະໝາຍຕົວນີ້ເປັນສີຂາວ ແລ້ວກໍມີໜັງສືຢູ່ຕົງນີ້ ໃຫ້ຄລິກບ່ອນນີ້ເນາະ ນີ້ ປັບ ໂອ້ ຕົວນີ້ມັນເປັນປົກກະຕິ ຖ້າເປັນ ອັນນີ້ເປັນພື້ນສີຂາວຢູ່ແລ້ວ ມັນຈະບໍ່ເຫັນ ຖ້າເປັນພື້ນສີອື່ນ ມັນຈະກົດບ່ອນນີ້ ມັນຈະເປັນພື້ນສີຂາວແບບນີ້ ຕັດເລີຍເນາະ ໃຫ້ມັນຊັດເຈນເນາະ. ອັນນີ້ບ່ອນທີ່ຂຽນ ໂອເຄ ປັບ ມັນກໍຈະເປັນລັກສະນະນີ້ເນາະ. ຫຼັງຈາກນັ້ນເຊບເນາະ ຖ້າເຮົາຕ້ອງການແລ້ວ ຄິດວ່າພໍໃຈແລ້ວ ຕ້ອງການທີ່ຈະເຊບ ເພື່ອໃຫ້ມັນເຂົ້າມາເລີຍ ເຊບ. ໂອ້ຍ ລືມແນະນຳ ອັນນີ້ກໍຈະເປັນພວກເຄື່ອງຫຼິ້ນເນາະ ແລ້ວແຕ່ເຮົາຈະໃຊ້ເນາະ ເຮົາກໍຫຼິ້ນແບບປົກກະຕິຢູ່ Microsoft ເນາະ ກໍມີຄືກັນ ເຄື່ອງຫຼິ້ນມີ ທີ່ເຮົາຕ້ອງການທີ່ຈະປັບໃຊ້ ຖ້າຕາມຄວາມຕ້ອງການເນາະ. ເຊບ Save as ໂອເຄ ຫຼັງຈາກນັ້ນເຮົາກໍເລືອກໄຟລ໌ເນາະ ແລ້ວຕ້ອງການທີ່ຈະເອົາໄຟລ໌ GIF ຫຼືໄຟລ໌ TIFF ກໍໄດ້ ແຕ່ວ່າແນະນຳໃຫ້ເປັນໄຟລ໌ JPEG ດີກວ່າ ມັນສາມາດທີ່ຈະແກ້ໄຂໄດ້ເນາະ. ສົມມຸດວ່າຕ້ອງການທີ່ຈະເຊບໃນໜ້ານີ້ ອັນນີ້ບ່ອນປ່ຽນຊື່ ຂຽນຄຳວ່າ love ແລ້ວກໍອັນນີ້ເປັນໂຟນເດີ ເຊິນຈຸນ ໂອເຄ ເປັນໄຟລ໌ JPEG ໂອເຄ ແລ້ວກໍເຂົ້າມາເຊບ ກໍຮຽບຮ້ອຍ ບໍ່ມີຫຍັງຫຼາຍ ປັບ ລົງຮຽບຮ້ອຍ. ທີນີ້ເຮົາເຂົ້າມາທີ່ໜ້ານີ້ ເຊິນຈຸນ ນີ້ ມັນກໍຈະຂຶ້ນຮູບ ນີ້ ຂຶ້ນຮູບທີ່ຕັດເມື່ອກີ້ນີ້ ປັບ ກໍຮຽບຮ້ອຍ ສາມາດທີ່ຈະນຳໄປໂພສໄດ້ເລີຍ ກໍງ່າຍໆ ພຽງແຄ່ນີ້ເນາະ.